ຢາກເທຣດຢູ່ໃນໂບຣກເກີເລີຍ ໂດຍທີ່ບໍ່ຈຳເປັນຕ້ອງໄປເທຣດຢູ່ໃນ MT5 ຫຼື MT4 ແມ່ນແນະນຳໂບຣກນີ້ເລີຍເນາະ. ນີ້ເປັນໂບຣກເກີຂອງດູພອຍເນາະ ເຊິ່ງເຮົາສາມາດເທຣດຢູ່ໃນໂບຣກເລີຍກໍໄດ້ ເຊິ່ງການເທຣດມັນກໍບໍ່ໄດ້ຍາກເນາະ ກໍຄືວ່າເຮົາເຂົ້າສູ່ລະບົບແລ້ວມັນຈະຂຶ້ນໜ້າກາບປະມານນີ້ເນາະ. ເຊິ່ງບັນຊີນີ້ແມ່ນບັນຊີທີ່ວ່າເຮົາສ້າງຂຶ້ນມາຫຼິ້ນໆເນາະ ທີ່ຈິງເຮົາຈະເທຣດບັນຊີໜຶ່ງອີກຕ່າງຫາກ. ດຽວເຮົາມາເບິ່ງກັນເນາະວ່າເຮົາສາມາດເທຣດໃນໂບຣກແບບໃດແດ່ເນາະ. ໂອເຄ ຄືດຽວຈະມາອະທິບາຍອັນນີ້ໜ້ອຍໜຶ່ງເນາະ. ອັນນີ້ຈະເປັນຟັງຊັນທາງຊ້າຍມືເນາະ ກໍຄືຈະເປັນບັນຊີ ອັນນີ້ຈະເປັນກອງທຶນເນາະ copy trade ລາງວັນ ເຮົາສາມາດເບິ່ງລາຍລະອຽດຢູ່ເບື້ອງຊ້າຍມືໄດ້ເນາະ. ແລ້ວບັດນີ້ເນາະ ສ່ວນໜ້ານີ້ເນາະ ອັນນີ້ແມ່ນ indicator ເນາະ indicator ກໍຊິມີປະມານນີ້ເນາະ. ບໍ່ໄດ້ມີຫຍັງຫຼາຍເນາະ ຄືທີ່ຈິງເທຣດໃນໂບຣກນີ້ເທຣດໄດ້ ແຕ່ວ່າ indicator ຫຼືເຄື່ອງມືນີ້ມັນຂ້ອນຂ້າງນ້ອຍ ແຕ່ເຮົາກໍສາມາດເທຣດໄດ້ຄືກັນເນາະ. ດຽວເຮົາປິດເນາະ ເຮົາເທຣດກາບເປົ່າເລີຍກໍໄດ້. ໂຕນີ້ກໍຊິເປັນການກາບເນາະ ເຮົາຈະເລືອກໃຫ້ກາບນີ້ມັນໄປຮູບແບບໃດເນາະ. ເດ ໂຕນີ້ເນາະ ເອົາແທ່ງທຽນ ແລ້ວຄືເນາະ ກໍລະນີວ່າເຮົາຢາກປ່ຽນຄູ່ເງິນ ເຮົາປ່ຽນຢູ່ນີ້ກໍໄດ້ເນາະ ພິມບວກຢູ່ນີ້ກໍໄດ້ ຫຼືພິມຄລິກໄປທີ່ບ່ອນນີ້ກໍໄດ້ ບ່ອນນີ້ຈະເປັນບ່ອນປ່ຽນເນາະ. ເຮົາຄລິກໄປແລ້ວ ເຮົາສາມາດປ່ຽນໄດ້ວ່າເຮົາຈະເທຣດຄູ່ໃດ ຈະເທຣດຊັບສິນໃດ ເທຣດຄຣິບໂຕບໍ່ ເທຣດໂຕໃດກໍພິມໃສ່ເລີຍເນາະ ຄົ້ນຫາແລ້ວກໍເທຣດໄດ້. ແລ້ວເນາະ ຄືການເທຣດແມ່ນ ເຮົາມາເບິ່ງກັນເນາະ ໃນເບື້ອງຂວາມືພວກນີ້ນີ້ນະ ສີ່ໂຕນີ້ເຫັນບໍ່? ສີ່ໂຕນີ້ຄື ໂຕນີ້ເນາະ ຈະເປັນໜ້າຂອງ ເອີ້ນວ່າຈັ່ງໃດເກາະ market spot ເນາະ ໜ້າຂອງຊັບສິນຕ່າງໆ ກໍມາໂຊ ເຮົາຄລິກຢູ່ນີ້ມັນກໍຈະອອກໃຫ້ເຮົາແມ່ນບໍ່? ແລ້ວໂຕນີ້ເດ ໂຕນີ້ກໍຊິເປັນການ limit order ເນາະ ກໍລະນີວ່າເຮົາຢາກຕັ້ງ order buy limit sell limit ເຮົາກໍຕັ້ງຢູ່ນີ້ໄດ້ເນາະ. ແລ້ວໂຕນີ້ເດ ໂຕນີ້ເນາະ ໂຕນີ້ກໍຊິເປັນ ອັນນີ້ກໍຄືກັນເນາະ ອັນນີ້ກໍເປັນບ່ອນກົດຊື້ກົດຂາຍຫຍັງປະມານນີ້ແຫຼະ. ແລ້ວໂຕນີ້ເດ ໂຕນີ້ກໍຊິເປັນຂໍ້ມູນເນາະ ຂໍ້ມູນ. ແລ້ວໂຕສຸດທ້າຍເນາະ ໂຕສຸດທ້າຍກໍຊິເປັນການຕັ້ງຄ່າເນາະ ການຕັ້ງຄ່າແມ່ນເຮົາຈະເປີດ ແນະນຳໃຫ້ເປີດເບິດເລີຍກໍໄດ້. ຕຳແໜ່ງເປີດຊື້ຂາຍດ່ວນເນາະ ກໍຄືວ່າເຮົາເປີດໂຕນີ້ນະ ເຮົາສັງເກດເຫັນບໍ່ ຢູ່ຈຸດນີ້ເນາະ ກໍລະນີວ່າເຮົາປິດ ມັນຈະບໍ່ຂຶ້ນ ມັນຈະຂຶ້ນພຽງແຕ່ລາຄາເນາະ ແຕ່ມັນບໍ່ຂຶ້ນປຸ່ມຊື້ຂາຍ. ຖ້າເຮົາເປີດເດ ມັນຈະຂຶ້ນເນາະ ປຸ່ມຊື້ຂາຍຫຍັງປະມານນີ້. ແລ້ວອັນນີ້ເດ ຄລິກການຊື້ຂາຍໂດຍມືດຽວ ເຮົາກໍເປີດໄວ້ກໍໄດ້ເນາະ. ສຽງການຊື້ຂາຍ ເຮົາກໍເປີດເພື່ອໃຫ້ມີສຽງເນາະ. ທີ່ຈິງໂຕນີ້ເຮົາສາມາດເປີດຢູ່ນີ້ກໍໄດ້ເນາະ. ຖ້າເຮົາເປີດແລ້ວ ເຮົາສາມາດຊື້ຂາຍໃນ ນະ ປັດຈຸບັນເລີຍເນາະ. ສ່ວນເສັ້ນສອງເສັ້ນນີ້ເນາະ ໂຕໜຶ່ງຫັ້ນຈະເປັນເສັ້ນລາຄາເນາະ ໂຕໜຶ່ງຫັ້ນຈະເປັນເສັ້ນທີ່ວ່າເຮົາຈະໄດ້ໃນລາຄາທີ່ວ່າເຮົາເທຣດເນາະ. ໂອເຄ ດຽວເຮົາມາລອງເທຣດເນາະ. ໂຕນີ້ເປັນບັນຊີເດໂມຂອງເຮົາເນາະ ເພາະວ່ານີ້ເປັນບັນຊີໜຶ່ງອີກຕ່າງຫາກທີ່ວ່າເຮົາໃຊ້ຫຼິ້ນໆ ຫຼືວ່າໃຊ້ເຮັດຄລິບເຮັດຫຍັງເນາະ ເພາະວ່າເຮົາຈະເທຣດອີກບັນຊີໜຶ່ງທີ່ວ່າເປັນຂອງເຮົາ. ທີ່ຈິງເຮົາສາມາດກົດຢູ່ນີ້ກໍໄດ້ເນາະ. ດຽວເຮົາກົດເຊລລົງມາເນາະ. ເດ ເຮົາເຊລລົງມາ ປັບ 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 ເຫັນບໍ່? ດຽວກົດອີກບາດໜຶ່ງ no money demo. ອໍ ດຽວເຮົາຄລິກປ່ຽນບັນຊີກ່ອນເນາະ. ຄລິກຢູ່ນີ້ເນາະ ປ່ຽນບັນຊີ. ເດໂມ ເດໂມຂອງເຮົາແມ່ນເຮົາກົດ all in ໄປລະ ຍັງເຫຼືອ 54 ຫຼຽນ 54 ຫຼຽນ. ດຽວເຮົາກໍກົດເຊລ. ດຽວເຮົາຈະເບິ່ງປະຫວັດເນາະ ປະຫວັດຂອງ ແປັບໜຶ່ງ ປະຫວັດການອອກອໍເດີຂອງເຮົາ. ເຮົາຊິຄລິກໄປທີ່ໂຕນີ້ ເຫັນບໍ່ ປຸ່ມນີ້ນີ້ນະ ລຸ່ມ ຄລິກ ດຽວມັນຈະໂຊປະຫວັດການອອກອໍເດີຂອງເຮົາ ແມ່ນບໍ່? ມັນຈະໂຊຢູ່ນີ້. ເຮົາຊິເລື່ອນໄປທີ່ເບື້ອງຂວາມືເນາະ ດຽວມັນຈະໂຊວ່າອໍເດີ ແຕ່ລະອໍເດີນີ້ນະ ມັນບວກຈັກຫຼຽນຊີ້ນະ. ເປັນຫຍັງເດີ ຈາກ ຮາໂຫຼ ແມ່ນໆ ໂອເຄເນາະ. ມັນຈະເຫັນອໍເດີຂອງເຮົາແມ່ນບໍ່? ອໍເດີຂອງເຮົາຢູ່ນີ້ເດ. ໂຕນີ້ມັນບວກເນາະ ບວກສູນຈຸດປາຍ ນີ້ບວກ 2 ຫຼຽນ. ກໍລະນີວ່າເຮົາຢາກປິດແມ່ນເຮົາປິດງ່າຍໆເລີຍເນາະ. ກໍລະນີວ່າເຮົາຄິດວ່າ ກາບຕອນນີ້ນະ ມັນຊິບໍ່ລົງມາຕໍ່ລະເນາະ ມັນຈະກັບໂຕຂຶ້ນລະ ຫຼືເຮົາພໍໃຈໃນກຳໄລ ເຮົາກໍປິດ. ປິດນີ້ມັນບໍ່ຍາກເນາະ. ອັນນີ້ມັນຈະເປັນຍອດລວມເນາະ ໂຕນີ້ມັນຈະເປັນຍອດລວມ ໂຕນີ້ມັນຈະເປັນບວກແຕ່ລະເດີ. ປິດແມ່ນເຮົາຄລິກໄມ້ຄູນນີ້ກໍໄດ້ ເຫັນບໍ່? ເດ ງ່າຍໆ ປະມານນີ້. ເຮົາຢາກຊື້ຂາຍເບື້ອງຂວາມືນີ້ກໍໄດ້ເນາະ, ກໍລະນີວ່າເຮົາບໍ່ຢາກກົດລາຄາຢູ່ນີ້ ເຮົາກໍກົດຢູ່ນີ້ກໍໄດ້ຄືກັນເນາະ, ກົດຢູ່ນີ້ ເຫັນບໍ່? ຢາກຊື້ ປິດ ກໍລະນີເຮົາຢາກປິດບາດດຽວທັງເບິດເລີຍຫັ້ນນະ ເຫັນບໍ່? ເຮົາກົດປິດຢູ່ນີ້ກໍໄດ້ ເຫັນບໍ່? ຢືນຢັນເນາະ ປະມານນີ້. ກໍຄືວ່າໂບກນີ້ແມ່ນເຮົາສາມາດຝາກເງິນຂັ້ນຕ່ຳ 10 ຫຼຽນເນາະ. ຖ້າໃຜທີ່ວ່າມັກໃນການເທຣດ Forex ສະເປດກໍນ້ອຍໆ ສະເປດກໍນ້ອຍໆ ລອງມາເທຣດໂບກນີ້ເບິ່ງກໍໄດ້ເນາະ. ຖ້າວ່າໃຜທີ່ວ່າກຳລັງມອງຫາໂບກດີໆມາເທຣດຫັ້ນນະ ໂບກນີ້ກໍທີ່ຈິງກໍເປີດຢູ່ເປັນຫຼາຍປີເຕີບເນາະ, ທຸກຄົນສາມາດກົດເຊັກຂໍ້ມູນເບິ່ງໄດ້. ໂອເຄ ປະມານນີ້.